ມາພີ້. ອັນນັ້ນ ບໍ່ໄດ້ຖ່າຍແຕ່ດົນແລ້ວ ນ້ອງຊາ. ມາພີ້ ມາມຸງແຈ້ງໆນະ ມາ ໄວ ຢ່າສູ່ເວົ້າຍາກຫຼາຍ. ເອົ້າ ຄົນງາມນີ້ ຄົນງາມເວີຍ. ໃຫ້ FC ເພິ່ນເບິ່ງແດ່. ນີ້ ມາມຸງແຈ້ງນີ້ມາ. ພີ່ນ້ອງ ຖ່າຍເບິດ. ສະບາຍດີພີ່ນ້ອງ ມາພົບກັບສາວງາມໃນຊົນນະບົດພີ່ນ້ອງ ອີກຄົນໜຶ່ງທີ່ບ່າວຈ່ອຍເຄີຍຖ່າຍລົງທາງເພຈທາງບ້ານຟ້າພີ່ນ້ອງ ແຕ່ຢາກຖ່າຍ ຍັງບໍ່ໄດ້ເຄີຍຖ່າຍລົງຢູທູບຈັກເທື່ອ. ດຽວຊິແນະນຳໃຫ້ FC ຮູ້ຈັກພີ່ນ້ອງ. ເທີສວຍເດ້ພີ່ນ້ອງ ງາມໃນແບບສະບັບສາວຊົນນະບົດ. ນີ້ຫຼ້າ ມານັ່ງນີ້ພີ້ລະ ຂໍຖ່າຍແດ່ ເພື່ອໂຊກດີມີ FC ຝາກເຄື່ອງຝາກຂອງມາໃຫ້. ມານັ່ງຫຼິ້ນນີ້ ເອົານັ່ງຫຼິ້ນຢູ່ນີ້ໜ້ອຍໜຶ່ງ ຂໍ 5 ນາທີກໍພໍ. ນັ່ງນີ້ແຫຼະ ນັ່ງ ເຈົ້າກັບຜູ້ສາວລະຫວາ? ແໝ ສະບາຍດີ FC ນະ. ກໍໄດ້. ນ້ອງຫຍັງເກາະ ຊື່ເຈົ້ານະ? ນ້ອງຊາ. ນ້ອງຊາເນາະ. ບໍ່ໄດ້ໄປລ້ຽງງົວບໍ່ມື້ນີ້? ໄປລ້ຽງງົວ. ມາແລ້ວ ໄປໄວເນາະ. ລາວໄປລ້ຽງງົວຕະຫຼອດເດ້ພີ່ນ້ອງ ນ້ອງຊາ. ດົນແລ້ວເຮົາບໍ່ໄດ້ຖ່າຍນຳກັນເນາະ ຫຼາຍເດືອນແລ້ວເດ້. ແມ່ນໃຫ້ອ້າຍຈ່ອຍຖ່າຍດູໆ ກໍມີ FC ແລ້ວປານນີ້. ກໍແມ່ນຖ່າຍແຕ່ດົນ ເປັນ 2-3 ເດືອນແລ້ວມັ້ງ ບໍ່ໄດ້ຖ່າຍນ້ອງຊານີ້. ດຽວນີ້ຍັງໄປລ້ຽງງົວຄືເກົ່າເນາະ. ອັນນ້ອງຊານີ້ອາຍຸຈັກປີແລ້ວ? ຈັກປີ? ບອກແລ້ວ. ເອົ້າ ອ້າຍກໍລືມ ແຕ່ດົນແລ້ວເນາະ ແຕ່ດົນແລ້ວ 3 ເດືອນກ່ອນ ຖາມກັນຕັ້ງແຕ່ 3 ເດືອນກ່ອນ. ຈັກປີແລ້ວເກາະດຽວນີ້? 10 ເທົ່າໃດ? 10 ຫຼື 20 ແລ້ວ? 18 ປີ. 18 ປີ ໂອ້ ອາຍຸ 18 ປີ ນີ້ ພໍດີເປັນຜູ້ສາວເຕັມໂຕເດ້ພີ່ນ້ອງເອີຍ ອາຍຸ 18 ປີ. ໄດ້ຮຽນໜັງສືບໍ່? ບໍ່. ອໍ ບໍ່ໄດ້ໄປ. ຊຸດມື້ກີ້ນີ້ໄປໃສເກາະ ໄປຮັບຈ້າງຢູ່ໃສ? ຢູ່ສະໂປນ. ໄປໄດ້ຈັກເດືອນ? 1 ອາທິດ. 1 ອາທິດ. ເອົາ ຄືມາແລ້ວ 1 ອາທິດ? ລ້າງຖ້ວຍ. ໂອ້ ໄປລ້າງຖ້ວຍ. ຄືມາແລ້ວ ຄືບໍ່ຢູ່ພຸ້ນເປັນຫຼາຍໆເດືອນ? ບໍ່. ເປັນຈັ່ງໃດ? ໜັກ. ໜັກບໍ່? ເຂົາເຈົ້າບໍ່ຄ່ອຍໄດ້ອອກໄປທຳງານເດ້ພີ່ນ້ອງ. ເຮັດໃຫ້ເຈົ້າວ່າໜັກ? ກໍລ້າງ ໜັກຫຼາຍ. ຖ້ວຍຫຼາຍ. ໂອ້ ຈັກຄົນລ້າງບັດນີ້? ຫຼາຍລະ. ເຈົ້າລ້າງຈັກຄົນ? ຈັກຄົນເຮັດທຳງານນຳເຂົາເຈົ້າ? ໝູ່ຂ້ອຍ. ຈັກຄົນ? ສອງ ຫຼື ຄົນໜຶ່ງ? ສາມ. ສາມຄົນ. ຮ້ານຫວຽດບໍ່? ແມ່ນ. ຮ້ານຄົນຫວຽດຄົນລາວ? ຮ້ານຕົ້ມປາຢູ່ສະໂປນ. ໂອ້ ຮ້ານຄົນຫວຽດລະ. ສະແດງວ່າຮູ້ຈັກນາງພອຍເດ້ເນາະ ຢູ່ຮ້ານຕົ້ມປາ. ໂອ້ ນາງພອຍຢ້ານອອກແລ້ວ. ໂອ້ ໂອ້ ຮ້ານຕົ້ມປານັ້ນເລີກເດິກເດ້ເນາະ ແມ່ນບໍ່? ເລີກ 10 ໂມງ. 10 ໂມງ. ຕອນເຊົ້າເດ້ ຈັກໂມງເຂົ້າເຮັດວຽກ? 7 ໂມງ. 7 ໂມງ 7 ໂມງເຖິງ 4 ທຸ່ມ 5 ທຸ່ມພີ່ນ້ອງ. ເງິນເດືອນເທົ່າໃດເກາະ? ຂໍອະນຸຍາດຖາມນະ. ເງິນເດືອນ 1.2 ລ້ານ. 1.2 ລ້ານ ໂອ້ຍ 1,100 1,100 1,700 ປະມານ 1,700 ບາດ. ຖືກອີ່ຫຼີເນາະ ປານນີ້ງານໜັກພ້ອມເນາະ. ແມ່ນ. ບໍ່ໄຫວ. ເອົ້າ ຢູ່ທິດໜຶ່ງໄດ້ບໍ່ເງິນນະ? ເຂົາໃຫ້ບໍ່ເງິນ? ໄດ້. ເຂົາໃຫ້ເທົ່າໃດທິດໜຶ່ງ? ໜຶ່ງອາທິດກະໄດ້ 7 ແສນ. ໂອ້ ອາທິດໜຶ່ງພໍດີໃຫ້ວັນລະແສນເນາະ. ຖືວ່າໃຈດີເຕີບ. ວັນ 100,000. ໂອ້ ວັນ 100,000. ສະແດງວ່າເດືອນ 3 ລ້ານເດ້ 2,000 ບາດ. 2,000 ບາດພີ່ນ້ອງ 3,000 ບາດ 3,000 ບາດ. ບໍ່ໄປບໍ່ບັດນີ້? ບໍ່. ເອົາ ໄປພຸ້ນໄດ້ເປີດໂລກກວ້າງໄດ້ ໄປພຸ້ນໄດ້ ຜູ້ບ່າວກໍເຫັນຫຼາຍ ໝູ່ຄູ່ກໍໄດ້ເຫັນ ໂທລະສັບກໍໄດ້ຫຼິ້ນ. ບໍ່ຢາກໄປ ມີວຽກຢູ່ເຮືອນຫຼາຍ. ວຽກຢູ່ເຮືອນຄືວຽກຫຍັງ? ວຽກລ້ຽງງົວລະ. ອໍ ພໍ່ແມ່ເຮັດມັນ. ພໍ່ແມ່ນີ້ເຮັດສວນມັນ. ເຈົ້າລະໄປລ້ຽງງົວ. ເອົ້າ ບັດນີ້ເຈົ້າບໍ່ນັ້ນບໍ່ ບໍ່ໄປເຮັດສວນມັນນຳບໍ່? ໄປແລ້ວ ພັກລ້ຽງງົວ. ໂອ້ ປ່ຽນກັນເນາະ. ລະຫວ່າງໄປລ້ຽງງົວກັບໄປເຮັດວຽກຢູ່ສວນມັນນີ້ ໂຕໃດສະບາຍກວ່າກັນ? ສະບາຍເຮັດມັນ. ໂອ້ ເອົາແບບລ້ຽງງົວນະ ປະໃຫ້ງົວກິນໂລດ ເຮົາກໍຍ່າງຕາມຫຼັງຊື່ໆ. ໂອ້ຍ ອາການໜັກແຮງ ມັນໄປ. ເອີ ມັນໄປແລ້ວໄລ່ເອົາເນາະ. ງົວຫຼາຍ. ງົວຫຼາຍ. ຈັກໂຕງົວ? ສາມງົວຂ້ອຍ ແຕ່ຂ້ອຍລ້ຽງແຕ່ງົວໝູ່ ບໍ່ແມ່ນງົວພີ່ນ້ອງ. ໂອ້ ລ້ຽງງົວພີ່ນ້ອງຕ່າງຫາກ ງົວໂຕເອງນີ້ມີແຕ່ສາມໂຕ. ໂອ້ ສະເພາະດອກເນາະ. ລວມທັງໝົດງົວຈັກໂຕ ໂຕເຈົ້າລ້ຽງນີ້ທັງໝົດ? ເທົ່າໃດບໍ່ 10. ໂອ້ 10 ໂຕ. ແຕ່ລະມື້ນີ້ເຫັນລາວໄປລ້ຽງງົວຄູ່ມື້ພີ່ນ້ອງເອີຍ ແລ້ວກໍແບກຟືນແບກຫຍັງມາໄດ້ ເພິ່ນກໍຫາແນວກິນມາຄືກັນບໍ່? ຢ້ານວ່າໄປລ້ຽງງົວແລ້ວກໍຫາໜໍ່ໄມ້ມາ ຫາມາຢູ່. ງົວຫຼາຍເດ້. ຮະ? ໄດ້ເກາະ? ງົວຫຼາຍເດ້. ບໍ່ມີເວລາເດ້ເນາະ ຢ້ານງົວເສຍ. ໂອ້ ບໍ່ໄດ້ພັກເລີຍ. ເທີຮ້ອນເດ້ນີ້ພີ່ນ້ອງ. ບໍ່ປານນັ້ນ ເວົ້າລາວບໍ່ເປັນ ບໍ່ໄດ້ເວົ້າຈ້ອຍໆ. ລາວເຫັນບ່າວຈ້ອຍນີ້ ລາວຫຼີກເທົ່າໃດພີ່ນ້ອງເອີຍ ແລ່ນຂຶ້ນເຮືອນ ແລ່ນຂຶ້ນເຮືອນຄົວ. ບາດນີ້ບໍ່ວິດ ບາດນີ້ແນ່. ໃຫ້ລາວແຕ່ງໂຕດີ ລາວກໍງາມພີ່ນ້ອງ ກໍງາມແບບສາວໃນຊົນນະບົດນີ້ແຫຼະເນາະ. ມີແຟນແລ້ວບໍ່? ບໍ່. ຮະ? ບໍ່ ຍັງໂສດ. ຍັງໂສດ. ອີ່ຫຼີນີ້ຕິ? ເອົາບໍ່ FC ຜູ້ບ່າວອ້າຍນີ້? ເປັນໃດຄືບໍ່ເອົາແຟນປານນີ້ ອາຍຸ 18 ແລ້ວ? ຢູ່ໃນແຖວບ້ານນອກເຮົານີ້ ເຂົາວ່າຜູ້ສາວເຖົ້າເລີຍເນາະ ແມ່ນບໍ່? ເຂົາບໍ່ໄດ້ລົມບໍ່ໄດ້ຈີບເດ້ພີ່ນ້ອງເອີຍ. ອາຍຸ 18 ປີແລ້ວ ຖືວ່າເລີ່ມແລ້ວ ຫາ 20 ປີນີ້ແລ້ວແຫຼະ. ຄັນເລີຍ 20 ປີຂຶ້ນໄປນີ້ ຍາກໄດ໋ຊິມີຜູ້ບ່າວເນາະ ແມ່ນບໍ່? ແມ່ນບໍ່? ມັນເປັນຈັ່ງໃດນະ ເຂົາຄືບໍ່ມັກຄົນອາຍຸສ່ຳນີ້? ເຈົ້າກໍພໍຮູ້ຢູ່ບໍ່? ເພາະວ່າຊົນເຜົ່າເຮົານີ້ ຄົນຊົນເຜົ່າເຮົານີ້ເນາະ ຕາມທີ່ອ້າຍຮູ້ມານີ້ ສາວຊົນເຜົ່າເຮົານີ້ ພີ່ແນມຜິດລະເນາະ ສາວຊົນເຜົ່າເຮົານີ້ ຄັນອາຍຸ 18 ຫາ 20 ປີຂຶ້ນໄປແລ້ວ ຢາກມີແຟນຍາກ ຢາກມີຜົວຍາກເດ້ເນາະ. ແມ່ນ. ເຂົາບໍ່ຢາກເອົາແລ້ວ ເຂົາວ່າເຖົ້າແລ້ວເນາະ ແມ່ນບໍ່ລະ? ແມ່ນ. ເອົາແລ້ວ ຄັນໃນເມືອງນີ້ ໂອ້ ຍັງນ້ອຍຢູ່ 18 ນີ້ ທັງຊຸມເພິ່ນນີ້ 15 16 ປີນີ້ແມ່ນເອົາຜົວແລ້ວເນາະ. ແມ່ນ. ຜູ້ສາວສ່ຳນ້ອຍນີ້ ທາງຊຸມຄົນຊົນເຜົ່ານີ້ແມ່ນ 20 ປີແລ້ວ ໂອ້ ຢາກຍາກແລ້ວພີ່ນ້ອງ ບໍ່ມີແຟນນຳໝູ່ແລ້ວເນາະ. ກໍມີຢູ່ບໍ່ ຄົນ 20 ປີ 20 ກວ່າປີແລ້ວໄດ້ຜົວນີ້ມີບໍ່? ຈັກແຫຼະ. ຕາຍແລ້ວເຈົ້ານີ້ ຈັ່ງໃດຄາງຄົກນີ້ 18 ປີເພິ່ນວ່າເຖົ້າແລ້ວພີ່ນ້ອງ ໂອ້ຍ ຕາຍເນາະ. ກໍແມ່ນ 30 ກວ່າປີຄືອ້າຍນີ້ແຮງກະເຕັກ ຊິແມ່ນຈັບເອົາໄມ້ຄັນເທົາແລ້ວບໍ່ນ້ອງຫຼ້າເນາະ? ອ້າຍນີ້ເຖົ້າແລ້ວບໍ່ ຫຼືຍັງໜຸ່ມຢູ່? ບໍ່ ຍັງໜຸ່ມຢູ່ບໍ່ອ້າຍນີ້? ອ້າຍຍັງຫຼໍ່ຢູ່ບໍ່ຊະ? ບໍ່ໃສ ໂອ້ ຢູ່ເປັນນີ້ຫວາ ໄດ້ນັ້ນລະບໍ່? ອ້າຍນີ້ 30 ກວ່າປີແລ້ວອ້າຍນະ ຊິເຂົ້າ 40 ປີແລ້ວ ຜົມກໍຈົນຫງອກແລ້ວ. ອັນນີ້ນ້ອງຊາພີ່ນ້ອງເອີຍ ບໍ່ເຫັນເຈົ້າໄປຕັກນ້ຳບໍ່? ເຈົ້າໄປຕັກທາງໃດ? ເຈົ້າກໍໄປຄືກັນບໍ່? ຕັກແລ້ວຊະມື້ນີ້? ຕັກແລ້ວ ເມືອແຕ່ຕັກນ້ຳ. ແມ່ນບໍ່? ແມ່ນ. ໂອ້ ເນາະ ຕັກນ້ຳ. ອັນນັ້ນພໍ່ເຈົ້າບໍ່? ໃສ? ຍ່າງໄປເມື່ອກີ້ ຜູ້ ນັ້ນໆ ແມ່ນ. ແມ່ນບໍ່? ໂອ້ ພໍ່ເພິ່ນຍັງໜຸ່ມຢູ່ ເພິ່ນຕັກນ້ຳ ໜຶ້ງເຂົ້າແລ້ວ? ໜຶ້ງແລ້ວ. ໂອ້ ໜຶ້ງໄວອີ່ຫຼີພີ່ນ້ອງ 3 ໂມງນີ້ແລ້ວເບິດແລ້ວ. ກໍເລີຍ ພັກຜ່ອນ ບໍ່ໄດ້ເຮັດຫຍັງເພິ່ນ. ໄປລ້ຽງງົວຈັກໂມງ? ໄປລ້ຽງງົວນະ ມື້ອື່ນນະ 10 ໂມງ 10 ໂມງໄປ. ກັບມາເດ ຈັກໂມງມາ? ກັບມາ 3 ໂມງ. 3 ໂມງມາ. ໂອ້ ໄປ 10 ມາ 3 ເນາະ. ໄປລ້ຽງແຖວໃດ ແຖວພຸ້ນບໍ່? ແຖວນາ. ໄປຈັກຄົນໄປລ້ຽງງົວ? ຫຼາຍ. ໂອ້ ຢ້ານວ່າເຈົ້າຜູ້ດຽວ. ບໍ່. ເອີ ມີໝູ່ນຳເນາະ. ເອົາເຂົ້າໄປກິນ? ບໍ່. ບໍ່ໄດ້ຖື. ໂອ້ ຫິວເຂົ້າແລ້ວມາ 3 ໂມງແລ້ວມາ. ເອົ້າ ບັດຕອນທ່ຽງເດ້ ກິນເຂົ້າຢູ່ໃສ? ບັດຍາມຢາກເຂົ້າເດ້ ຕອນເພນນະ ບໍ່? ມາ ຢາກກິນກໍອົດເອົາ. ໂອ້ ກໍຕຳແຈ່ວຕຳຫຍັງໄປ ແລ້ວຂຸດຂຽດຂຸດຈິລໍ ຈັບປາຈັບຫຍັງກິນເລີຍ ແປະຈີ່ກິນຢູ່ພຸ້ນເລີຍ ບໍ່ໄດ້ເນາະ. ບໍ່. ຈັກໜ້ອຍເມື່ອຍ ຫິວເຂົ້າແຮງ ບໍ່ເຫັນຮອດງົວຈັກໜ້ອຍ. ເອີ ລາວຮ້ອນແຮງເດເນາະ ເຮົາບໍ່ໄດ້ຮ້ອນສ່ຳລາວເດ້. ສະແດງວ່າຄົນຂີ້ຮ້ອນເດ້ນີ້ນະ ເຫື່ອເຕັມ. ເຕັດເມື່ອ ເຕັດ ໃຫ້ FC ເຫັນໜ້າໄກໆ. ບໍ່ຮ້ອນເດ້ ນຸ່ງເສື້ອນີ້ກັນລົມນີ້ມັນກໍຮ້ອນແລ້ວເນາະ. ນີ້ນຸ່ງເສື້ອບາງໆ ຄືອ້າຍນີ້ ເຫັນບໍ່ນີ້ ເສື້ອນະ. ມັນກໍອົບເອົ້າພີ່ນ້ອງ. ເຮັດໄຮ່ເຮັດສວນ ໄຮ່ເຮັດຢູ່ບໍ່ປີນີ້? ເຮັດ. ໄກບໍ່ໄຮ່ນະ? ເອີ. ໄກບໍ່? ຂີ່ລົດຈັກຮອດ? ຮອດ. ຫຼືວ່າຍ່າງໄປເອົາ? ຍ່າງໄປກໍຮອດ. ໂອ້ ເຮັດໄຮ່ເຮັດສວນ ລ້ຽງງົວ. ແບ້ກໍມີບໍ່ລະ? ເຄີຍເຫັນຄອກແບ້. ມີ. ຈັກໂຕແບ້ເຈົ້າ? ສາມໂຕ. ໂອ້ ບໍ່ຂາຍບໍ່? ບໍ່. ຊື້ກິນນີ້. ເອີຍ ເວົ້າຫຍອກນ້ອງເພິ່ນ. ມື້ໜ້າໃຫ້ອ້າຍມາຖ່າຍດຸໆເດີ ເພື່ອມີ FC. ໂອ້ ເພິ່ນວ່າຖ່າຍບໍ່ເຫັນໄດ້ຫຍັງ ເພິ່ນວ່າ. ໂອ້ຍເນາະ ກໍໃຫ້ອັນໂອກາດບ່າວຈ່ອຍນະກວ່າ. ແມ່ນຫຍັງກໍບໍ່ໄດ້ເນາະ ຄົນຂ້າງໆດອກເວົ້າ ພີ່ນ້ອງເອີຍ ບໍ່ແມ່ນນ້ອງລາວດອກ. ປ້າຂ້າງບ້ານເພິ່ນວ່າ ບ່າວຈ່ອຍຖ່າຍນີ້ບໍ່ໄດ້ຫຍັງເລີຍ ເພິ່ນວ່າ ມາຖ່າຍຊື່ໆ. ໂອ້ຍ ຢ່າເວົ້າແນວນັ້ນ ຄ່ອຍເປັນຄ່ອຍໄປເນາະ. ໂດຍ. ມີບໍ່ໂທລະສັບນະ? ມີ. ມີ ເຟສບຸກກໍມີ. ໂອ້ ມື້ໜ້າຂໍເຟສບຸກແດ່ເດີ ມື້ໜ້າເດີ ຂໍເຟສບຸກ ເອົາໄວ້ແຊັດຫາ. ໄປຫຼິ້ນຢູ່ໃສລະ ສັນຍານບໍ່ມີບາດນີ້? ຫຼິ້ນຢູ່ພູ. ພູຕົວ ໜ່ວຍຕົວໃດພູນະ? ຢູ່ພຸ້ນ. ຢູ່ເທິງນີ້ມີບໍ່? ເທິງນີ້ມີບໍ່? ມີລະ. ມີເນາະ ທາງເຮືອນຍາຍໄພນີ້. ມີບໍ່? ມີ. ໂອ້ ເອົາ ພີ່ນ້ອງ ຮູ້ຈັກນ້ອງເພິ່ນສ່ຳນີ້ແຫຼະ. ອັນນີ້ກໍຄືນ້ອງຊາ ພີ່ນ້ອງ ສາວລາວ ສາວລ້ຽງງົວ ພີ່ນ້ອງ. ເຮົາເຄີຍຖ່າຍລາວລົງທາງແຟນເພຈ ຖ່າຍຊ່ວງໜຶ່ງ ພີ່ນ້ອງ ແລ້ວກໍປ້າຂ້າງບ້ານເພິ່ນມາເວົ້າ ກໍເລີຍບໍ່ໄດ້ຖ່າຍລາວເລີຍ ວ່າບ່າວຈ່ອຍຖ່າຍແລ້ວບໍ່ໄດ້ຫຍັງວ່າ ກໍເລີຍບໍ່ໄດ້ຫຍັງນະ ພີ່ນ້ອງເນາະ. ມື້ນີ້ກໍເຫັນເພິ່ນ ກໍຫຼົບບ່າວຈ່ອຍນີ້ແຫຼະ ບ່າວຈ່ອຍກໍໄລ່ເພິ່ນມາ ນຳເພິ່ນມາຮອດເຮືອນຄົວນີ້ ມາຂະມັງຢູ່ເຮືອນຄົວນີ້ ພີ່ນ້ອງ ຈົນຕາແຈເນາະ. ງາມຢູ່ເດ້ ພີ່ນ້ອງເອີຍ ສວຍຢູ່ ກໍງາມແບບສາວລາວໃນຊົນນະບົດນະ ພີ່ນ້ອງ. ນ້ອງຊາ ມື້ໜ້າຈະມາຖ່າຍໃໝ່ອີກເດີ ຢ່າປົບອ້າຍຈ່ອຍເດີ. ໂດຍ. ໃຫ້ອ້າຍຖ່າຍດຸໆ ດຽວກໍມີ FC ຝາກເຄື່ອງຝາກຂອງມາໃຫ້ ໃຫ້ກຳລັງໃຈເພິ່ນ. ໂອເຄ ພີ່ນ້ອງ ເອົາສ່ຳນີ້ກ່ອນ ພີ່ນ້ອງ ຮູ້ຈັກກັນປະມານນີ້ກ່ອນ ມື້ໜ້າຈັ່ງມາຖ່າຍລາວໃໝ່. ບາຍບາຍ ບາຍບາຍ ບາຍ FC ນະ. ຖ່າຍຕະຫຼອດ.